ໂຕ ໄວແທ້ນີ້. ໂອ້ ເຖົ້າແກ່ວ່າຊື້ກາເຟມາໃຫ້ກິນກໍງຽບເລີຍເນາະ. ເດ້ ກຳລັງໄປຢູ່. ອໍ ກຳລັງໄປຖາມ. ເຂົາອອກເທົ່າໃດນີ້ 80 ບໍ? ແມ່ນ 80 ເຊັນ. ປະຕູກັບພຸ້ນ ຄວາມໝາຍ ຄວາມໝາຍອະນະ ລາວໄປໃຫ້ຕັ້ງພີ້. ໂອ້ ຢູ່ພີ້ອ່າງບ່ອນອາບນ້ຳ ຢູ່ພີ້ບ່ອນຖ່າຍ ໄດ້ຄືກັນ ເພາະວ່າໃຫ້ມັນໄກບ່ອນອາບນ້ຳຫັ້ນນະ ບໍ່ໃຫ້ມັນເປື້ອນ. ແລ້ວຕັ້ງຢູ່ພີ້ ບໍ່ໃຫ້ມັນໃກ້ໂພດ ມີບັນຫາ. ໂດຍ ໂດຍ ຄັນເວົ້າກ່ອນເດ້. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ບ້ານນ້ອງໆຄືເກົ່າ ພີ່ນ້ອງເອີຍເນາະ. ພໍດີມາເບິ່ງຊ່າງເພິ່ນກຳລັງກໍ່ຮອດໃສເນາະ. ໂທ້ ສະບາຍດີເດີ. ສະບາຍດີ. ໂດຍ ໂດຍ. ໂຕ ໄວແທ້ນີ້. ໂອ້ ເຖົ້າແກ່ວ່າຊື້ກາເຟມາໃຫ້ກິນກໍງຽບເລີຍເນາະ. ເດ້ ກຳລັງໄປຢູ່. ອໍ ກຳລັງໄປຖາມ. ເຂົາອອກເທົ່າໃດນີ້ 80 ບໍ? ແມ່ນ 80 ເຊັນ. ເກາະບໍ່ໄດ້ແລ້ວ 80 60 60 ບໍ? 70 70 ຄຸງ ໂດຍ ຄຸງກັບຫົວແລ້ວເດ້ນີ້ເນາະ. ໂດຍ ຊົນ ບັດລົດແລ່ນອອກແລ່ນເຂົ້າພໍດີ ແກ່ຫຼັງຄາໄວ້. ຊ່າງເຮັດບໍ່ດີເດ້. ໂດຍ ໂດຍ ຫຼັງຄາປົບກ່ອນ. ຫຼັງຄາປົບກ່ອນເນາະ. ເນື້ອທີ່ມັນແຄບ. ໂດຍ ໂດຍ ແຄບອີ່ຫຼີແຫຼະເນື້ອທີ່ນີ້ກະ ໂຕ ມັນບ່ອນລ້ຽວລົດຄ້ຳ. ໂດຍ. ຕະຫຼົກອີ່ຫຼີເນາະ ຢູ່ໂຮງງານກັບຢູ່ພີ້ມັນຄົນລະຢ່າງລະໄດ໋. ກໍແບບດິນບລັອກຄືກັນນີ້. ໂດຍ ກຳໄລໄດ໋ ເຮັດຫຍັງກໍ ໂດຍ ຈະນ້ອຍເຄື່ອງມາຮອດ ເພິ່ນກຳລັງຊິມາສົ່ງ ຖືວ່າໜັກເຕີບ. ໂອ້ໂຕ ເບິ່ງເພິ່ນໄລ່ນະ ຫົກທໍ່ໃດ໋. ຫົກບໍ? ໂດຍ ແຕ່ວ່າກະຄືຊິແມ່ນຊິໄດ້ຂຸດລົງເນາະ ຂຸດລົງອີກ. ຂອງແນວເຮົາໄລ່ ໄລ່ສີ່ເນາະ ຄິດວ່າ ສາມທໍ່ວິດຫົວຂ້ອຍໃດ໋ ຂ້ອຍໄປແທກນະມື້ນີ້ນະ. ແມ່ນ 50 ວິດຫົວເລີຍ. ສາມທໍ່ນະ. ອັນນີ້ຂຸດລົງອີກຄືບໜຶ່ງເທົ່ານັ້ນນະ ຄັນແມ່ນນະ. ຢ້ານກົວໄດ້ຄືບເລີຍ ປະມານນີ້ແຫຼະ. ຂ້ອຍວ່າຂຸດລົງແມັດໜຶ່ງຈະເບິ່ງ ຜູ້ ພີ້ເລີຍ ຮະ. ພີ້ໄດ໋ ອັນນີ້ມັນຊິຢູ່ປະມານພີ້ ພີ້ໄດ໋. ພີ້ບໍ່? ຖ້າໄປຕ່ຳໂພດ ມັນກໍອັນນີ້ແລ້ວ ບາດມັນຫຼົ່ນເຮົາບໍ່ຮູ້ຈັກຢູ່ເທິງນີ້. ໂດຍ ໂດຍ ຄືບໜຶ່ງ ຄືບເທົ່າໃດ? 20 ປາຍເຊັນ 30 ເຊັນນີ້ແຫຼະ. ບໍ່ ຊິຈ້າງເຈົ້າຂຸດນີ້ ຄືບໃດແສນໜຶ່ງໄປ ຂຸດບໍ່? ຮະ? ແຕ່ເຮົານະ ແມ່ນ ມີເວລາບໍ່ ບຶມບຳບຶມບຳຢູ່ ຄາວດຽວນີ້ນະ ຄືບໜຶ່ງມັນດິນອ່ອນນະຕິ. ແຊະນ້ອງໆເພິ່ນກະຢ້ານອີ່ຕົນເພິ່ນນະ. ພໍໄດ້ເພີ່ມອີກ. ໂອ້ ຄືບດຽວໜຶ່ງ ຄືບ ແລ້ວເຮົາປະມານຊື່ໆໄດ້ຄືບດຽວນີ້. ອ້າວ ກໍຄືບດຽວ ບາງທີມັນຊິກວ່ານັ້ນກໍມີ. ອັນນີ້ປະມານຊື່ໆຫວາ. ອ້າວ ຊ່າງປະມານກໍເປະໂລດເລີຍເນາະ ເວົ້າໃຫ້ຄົນອື່ນປະມານ. ມັນບໍ່ຢາກເປະທຸກລາຍການປານໃດ. ມັນເປັນດິນດ້ານ ເພິ່ນກໍ່ ພີ່ນ້ອງເອີຍເນາະ ເພິ່ນກໍ່ຫັ້ນແລ້ວ ໃກ້ຊິແລ້ວ. ໂອ້ ຢູ່ໄຮ່ຢູ່ນາຄືເກົ່າ ຢູ່ໄຮ່ຢູ່ນາ ບໍ່ແມ່ນລະເດີ ຢູ່ໄຮ່ຢູ່ນາ. ເບົາບໍ່ໄຫຼເດ້ ເບົາບໍ່ໄຫຼບໍ? ບໍ່ໄຫຼ ບໍ່ໄຫຼ. ເຄື່ອງຍັງນ້ອຍໆ ກໍຈະແພງອີ່ຫຼີເນາະ ດຽວນີ້ເນາະ. ເອົານີ້ ຖືກບໍ່ນີ້? ຫຍັງນີ້? ອັນຍິງແຟນໂຊລາ. ໄດ້ຄືກັນ. ໄດ້ບໍ່? ໄດ້ຄືກັນ ໄດ້ຄືກັນ ໃສ່ຖົງໄວ້ກ່ອນ. ບັດນີ້ກໍຢ່າລືມໄດ໋. ເຫັນໝູພາຍເຮົານີ້ ປະໄວ້ນີ້ ເດັກນ້ອຍມັນເກັບໄປດິນເລີຍຢູ່ ນ້ຳຫາຍາກເລີຍ. ບັດເວລາຊິຍິງຈັກຫາຍຢູ່ໃສເດ້ວ່າ ລືມຕິຢູ່ຖົງຕົວເອງແມ່ນບໍ່? ອັນນີ້ຍັງວ່າ ໂຢ ຊ່າງເອົາໄປກໍຊ່າງໄດ້ຮັບຜິດຊອບ. ບໍ່ເວົ້າພື້ນຊື່ ຄັນວ່າມັນບໍ່ເຫັນຫັ້ນນະ. ໂດຍ ໂດຍ. ຄັນຊ່າງບໍ່ໄດ້ໄປເລີຍ. ຈະມາຈັກໂມງບໍ? ຈະມາແຕ່ບ້ານໂນນຈັກໂມງ? ປະມານ 9 ໂມງເຄິ່ງ 10 ໂມງ. 9 ໂມງເຄິ່ງ 10 ໂມງ. ຕໍ່ອອກບາດນີ້ກວ້າງເຕີບແລ້ວໄດ໋ເນາະ ໃຫຍ່ຄັກແລ້ວບາດນີ້. ຄັນຫ້ອງນ້ອຍກໍເປັນສອງຫ້ອງແລ້ວໄດ໋ເນາະ ສ່ຳນີ້ນະ. ຕັ້ງຫົວສວບຢູ່ພີ້ລະຕິ ຫົວໜ້າ. ນີ້ບໍ່ ເອົາເປັນອ່າງເລີຍບໍ່? ເອົາເປັນອ່າງເລີຍບາດນີ້ ປ່ຽນເປັນອ່າງເບິດເລີຍນະ ຕົວອອກນະ ອ່າງອາບນ້ຳ. ເອົາໃຫຍ່ເລີຍ ເອົາໃຫຍ່ເລີຍນີ້. ອັນນີ້ເລີຍເນາະ. ແມ່ນ. ເຮົາບໍ່ຈະໃຫ້ບົດສວດ ມານີ້ກໍໄດ້ ປະຕູກໍພຸ້ນ. ຄວາມໝາຍ ຄວາມໝາຍນະ ເຮົາໄປໃຫ້ຕັ້ງພີ້ ຢູ່ພີ້ອ່າງບ່ອນອາບນ້ຳ ຢູ່ພີ້ບ່ອນຖ່າຍ ໄດ້ຄືກັນ ເພາະວ່າໃຫ້ມັນໄກບ່ອນອາບນ້ຳຫັ້ນນະ ບໍ່ໃຫ້ມັນເປື້ອນ ແລ້ວຕັ້ງຢູ່ພີ້ ບໍ່ໃຫ້ມັນໃກ້ໂພດ. ມີບັນຫາ. ໂດຍ ໂດຍ. ຄັນເວົ້າກ່ອນໄດ້ກໍຕິດກ່ອນນີ້ກໍບໍ່ໄດ້. ຕິດກ່ອນ ນີ້ກະຈົງມານີ້ ໂດຍ ປະມານນີ້ນີ້ ໂດຍ. ບໍ່ໃຫ້ມັນຕິດຝາ ມັນກໍຫ່າງກັນເຕີບໄປເດ້. ກະກວ້າງແລ້ວເນາະ. ກວ້າງເຕີບ. 2 ແມັດປາຍຄູນ 2 ແມັດ. ອາບຫ້າຄົນກໍໄດ້ເດັກນ້ອຍ. ໂອ້ ຜູ້ໃຫຍ່ກໍໄດ້ຄືກັນ. ຜູ້ໃຫຍ່ຫັ້ນສອງຄົນ. ຮະ? ສອງຄົນ ຜູ້ໃຫຍ່ນະ. ເອີຍ ຊ່າງເວົ້າແທ້ເວີຍ. ຜູ້ໃຫຍ່ອາບນ້ຳສອງຄົນ ບໍ່? ຄົນອາບໄດ້ເນາະ. ເດັກນ້ອຍຜູ້ໜຶ່ງບໍ່? ແຕ່ເດັກນ້ອຍອາບຫ້າຄົນ. ຫ້າຄົນອາບນ້ຳ. ເຂົ້າຫົວຫົວມ່ວນ. ໂດຍ ໂດຍ. ມີງານມີຫຍັງໄປໝ່ອງໃດກະໂຍກ. ໂອ້ ກໍຕິດຕໍ່ຫັ້ນແຫຼະ. ຕິດຕໍ່ເລີຍ. ແຕ່ວ່າໃຫ້ກໍ່ອ່າງນ້ອຍໄດ໋ ລາວໃຫ້ກໍ່ອ່າງນ້ອຍ. ໂອເຄ ມັກຈັກເຊັນ? ອ່າງນ້ອຍ. ແມ່ນ ອ່າງນ້ອຍບ່ອນຕັກຫັ້ນນະ ບ່ອນຫົວສວບນະ ຈະມີອ່າງ ລາວໃຫ້ມີອ່າງ ອ່າງນ້ອຍຫັ້ນນະ. ຢູ່ນີ້ກໍໄດ້ນີ້ ອ່າງນີ້. ແມ່ນ. ແຈນີ້ ຕິດສວມໂພດ ຫຼືວ່າຊິມາໝ່ອງນີ້ກໍໄດ້ນະ. ທາງໜ້າພີ້ ບໍ່ແມ່ນ ໄປພຸ້ນກໍໄດ້. ໄປພຸ້ນກໍໄດ້ນີ້ ໝ່ອງຂາຢຽບນະ. ແມ່ນ. ອ່າງຕັກລ້າງຕ່າງຫາກ. ແມ່ນ ອ່າງນ້ອຍອັນໜຶ່ງຫັ້ນນະ. ອ່າງຕັກລ້າງຕ່າງຫາກ. ແມ່ນ ອ່າງຕັກລ້າງຫັ້ນແຫຼະ. ເອົາພລາສຕິກມາໃສ່ກໍໄດ້. ໂອ້ ເປົ້າມັນຕ້ອງສອງໂຕເດ້ບັດນີ້. ອ່າງນ້ອຍອີກ ເພື່ອລ້າງເພື່ອຫຍັງນີ້. ອີຫຍັງສຸໂຕ ເອົາປິດເປີດຫັ້ນນະ. ລາຍການກໍບໍ່ພໍ ພໍດີຄົນໄປເຕີມອີກ ຢ່າງຫົວສວບກໍເຈົ້າບໍ່ໄດ້ຈົດມາ. ເອີ ກໍແມ່ນ. ບັດນີ້ກໍຫຼາຍຢ່າງທີ່ຂ້ອຍໄປເຕີມອີກ ແລ້ວກໍໂອເຄຢູ່ ກໍຊິເປັນຫຍັງເນາະ. ທໍ່ໃຫຍ່ຂ້ອຍກໍບໍ່ໄດ້ເວົ້າ ແນວມັນຢູ່ແລ້ວ. ທໍ່ໃຫຍ່ ທໍ່ໃຫຍ່ ທໍ່ວິດຫັ້ນນະ ທໍ່ທີ່ວ່າເຮົາຖ່າຍລົງຕົວນັ້ນ. ບໍ່ແມ່ນທໍ່ອັນນັ້ນບໍ່ 100 ບໍ່? ເອີ ບໍ່ 400 ນີ້ກໍຕ່າງຫາກ. 400 ຕ່າງຫາກບໍ່? ເອີ ເອົາ ຄັນຊັ້ນກໍບໍ່ມີແລ້ວບັດນີ້. ເອີ ບໍ່ມີກໍເບິ່ງເຄື່ອງມາກ່ອນ. ຈັກໜ້ອຍມາຮອດແລ້ວວ່າ ເຂົາກຳລັງເອົາເຄື່ອງຂຶ້ນລົດ. ຄລິບມັນຊິນ້ອຍ ບໍ່ໄດ້ນ້ອຍເດີ ບໍ່ໄດ້ສັ່ງ ວ້າໂຕ. ຊາຍນີ້ຊິໄດ້ສັ່ງໃໝ່ບໍ່? ສັ່ງ ສັ່ງບໍ່? ຊາຍແບບນີ້ບໍ່ເອົາເດີ ແບບນີ້ບໍ່ໄຫວ. ເປັນຫີນບໍ່? ໂອ້ຍ ຫີນຂະໜາດເລີຍ. ໂອ້ ກໍພ້ອມດຶງອອກນຳຢູ່ກໍບໍ່ໝົດ. ຕ້ອງໄດ້ເຄິ່ງເນາະ. ຊາຍໂບກກໍໄດ້ນະ ຊາຍກໍຈະໄດ້ ຖາມວ່າໄດ້ບໍ່ ກໍໄດ້ ເອົາເວລາຄືວ່ານີ້ ຄືວ່າຄືເຫັນນີ້ນີ້. ໂດຍ ໂດຍ ຕ້ອງໄດ້ເອົາເວລາເນາະ. ໂອ້ ເອົາເວລາເລີຍ ເຮົາກໍ່ລົງໄປ ເຮົາປົງບລັອກລົງໄປ ມັນຖືກຫີນກໍໄດ້ເອົາອອກ ມັນບໍ່ລົງ. ແມ່ນ ມັນປົນກັບຫີນເດ້. ແມ່ນບໍ່? ແມ່ນ. ຄົນລະເຄິ່ງເດ້ ຄົນລະເຄິ່ງລົດເນາະ ມັນກໍປົນແຫຼະບັດນີ້ ປົນອາຍະເລີຍ. ຝົນກໍບໍ່ຕົກຈັກເທື່ອເນາະ. ຟ້າວໄດ້ ແລ້ວໄດ້ ແຕ່ນ້ອງມັນບໍ່ມີບ່ອນຖ່າຍໄດ້ ມັນຍາກ ຝົນຕົກ. ໂດຍ. ຈັ່ງໃດກໍຝົນຕົກມາ ຮອດຊ່າງໄດ້ໄປດຳນາໄດ້. ເອີ ກະກໍຍາວແລ້ວເນາະ. ຍາວແລ້ວ ລໍແຕ່ຝົນນະ. ຝົນຕົກກໍຖືວ່າຈວດແລ້ວເນາະ. ແມ່ນ ມັນລະດູມັນແຫຼະ. ເດືອນ 7 ແລ້ວບໍ່ນີ້ 7 ລາວເລີຍເນາະ. 7 ລາວເລີຍ. ປົກກະຕິກໍເດືອນ 8 ພຸ້ນແຫຼະດຳນາ. ເດືອນນີ້ໄດ໋ ປົກກະຕິມັນແຕ່ພຸ້ນ ສາມສີ່ມື້ຂຶ້ນຫຼັງພຸ້ນ. ປີ ດຳນາ ແມ່ນ ປີກ່ອນນີ້ດຳແລ້ວໄດ໋ສ່ຳນີ້ເນາະ. ປີກ່ອນຢາກແລ້ວທົ່ງໜຶ່ງ. ແມ່ນ ຝົນຕົກດີໄດ໋ປີກ່ອນ. ຄັກຢູ່ເນາະ. ປິດເລີຍ ປິດເລີຍ ບໍ່ນະ ຕົວນີ້ນະ. ບໍ່ຕິດກ່ອນກໍຢ່າໄປນະ. ກໍບໍ່ ກໍບໍ່ໄດ້ ອັນນັ້ນນະ. ບລັອກນີ້ກໍຊິໄດ້ສັ່ງບໍ່ຈັກ ເບິ່ງ ແນ່ນອນແຫຼະ ແນ່ນອນເນາະ ເພາະວ່າເຮົາເກາະອອກແລ້ວ ເພາະວ່າໄດ້ຕື່ມອອກຢູ່ແລ້ວເດ້. ສັ່ງກໍຄິດໄລ່ງ່າຍຢູ່ດອກເນາະ ເພາະວ່າມັນກໍ ບໍ່ ມັນທາງປະ ອັນນີ້ ໂອ້ຍ. ບໍ່ແຕກ ບໍ່ແຕກເດ້. ບລັອກນີ້ກໍຢາກ ອັນນະ ຢາກເປື່ອຍແຮງເວີຍ. ບໍ່ໄດ້. ຄັນມີລົດຕົວເອງລະໄປເລືອກເອົາໂລດແຫຼະເນາະ. ແມ່ນ. ອັນນີ້ເຂົາມາສົ່ງຈັກນີ້ໄດ໋. ໃຫ້ນ້ຳກິນເຮົາເດີ ເດ້. ຫ້າມໄປເອົານ້ຳມາໃຫ້ນີ້ ມີບໍ່? ບລັອກນີ້ເຂົາກຳລັງຕີທີ່ນີ້ເນາະ ຕີລະບໍ່ງາມ. ໄດ້ຢູ່ດອກ ບ່າວແກ້ວເພິ່ນມີລຸງໄຖນາແລ້ວເດ້. ຍັງບໍ່ແລ້ວໃດ ຂ້ອຍກໍບໍ່ໄດ້ອອກໄປມື້ນີ້ນະ ຂ້ອຍເມື່ອຍ. ໂອ້ ທຳອິດກຳລັງວ່າຊິອອກໄປແລ້ວ. ມື້ອື່ນກໍຊິໄດ້ອອກແຕ່ເຊົ້າແລ້ວວ່າ ໄຖໃຫ້ມັນແລ້ວ ໜ້າທົ່ງນີ້ ຊິຕໍ່ໜ້ານັ້ນເລີຍ. ເຮົາບໍ່ຢາກແຂ່ງໃດ ຝົນບໍ່ຕົກ ຈົນເມື່ອຍປັບ ປັບບໍ່ຖືກບໍ່? ແມ່ນ ບີຫຍັງກໍຈົນແຕກ ຈົນໄປຊື້ຈານໃໝ່ ຈານເມົາ ຈານຂີ້ເມົາ ແມ່ນ ເອົາເງິນໃຫ້ລຸງໄປຊື້ ບໍ່ໄຫວລະ. ໂຢ ໃຈມັນຢາກຄືໄວລຸ້ນແນວໃດເນາະ ມັນຮ້ອນຂຶ້ນແລ້ວກໍເລັ່ງແລ້ວລົດ ລົດຈົນຢາກບິນເວີຍ. ຫາກລາວໄຖຂີ້ແນ່ໄດ໋ ຕອກ ຕອກ ຕອກຢູ່ໄດ໋ ໃຈເຢັນ. ເຮົາບໍ່ເຢັນໄດ໋ ມັນແລ້ວໄວ ແຕ່ຕົ້ນລົດຕິ ມັນຊິນັອກ. ຕົ້ນລົດ ພາເຮົາກໍຮ້ອນນີ້. ໂອ້ຍ ເຮົາກໍພໍແຮງແລ້ວ. ລາວຈົ່ມເດ້ ໂອ້ຍ ບໍ່ໄດ້ໄດ້ແບບນີ້ ຈົ່ມບໍ່? ໄວໄດ້ລົດ ຕາຍກ່ອນເລີຍ. ເຮົາໂຫ ຄິງຄັກໄປເລີຍ. ເອົາເລີຍຕິ. ໄຖນາຍາມຝົນຕົກ ຝົນພອຍນະ ແຮ່ງຄັກ ບໍ່ຢາກພັກເລີຍແລ້ວ ມັນມ່ວນນີ້ ມ່ວນ ມ່ວນໃດ໋ ມ່ວນໄປທາງໜ້າແລ້ວໃດ໋. ບໍ່ເວົ້ານຳໃຜເລີຍ. ມື່ອຍແທ້ໆ. ຈັກແລ້ວບັດເຖົ້າຍະ ຕອນນີ້ນະມ່ວນໃດ໋. ມ່ວນ. ດຽວນີ້ນະໄດ້ຢູ່ເຈັດໄຮ່ນະ ພັກເທື່ອໜຶ່ງ. ເຈັດໄຮ່ພັກເທື່ອໜຶ່ງ. ແມ່ນ. ຂ້ອຍເທື່ອດຽວເດ້ ໄຮ່ໜຶ່ງເທື່ອໜຶ່ງເດ້. ບໍ່ ຂ້ອຍເຈັດໄຮ່ພຸ້ນແຫຼະ ບາງເທື່ອກະ ໄຮ່ດຽວນະ ກໍພັກ ສີ່ໄຮ່ ກະບາງເທື່ອພັກເທື່ອໜຶ່ງກະມີ. ລຸງຍອມເລີຍ ລຸງ ໂອ້ຍ ຍອມແລ້ວວ່າ ຈັກແລ້ວບັດເຖົ້າ ຢູ່ນີ້ໄຖໄດ້ຢູ່. ຂອງຂ້ອຍ ເຫັນບໍ່ ໄຮ່ດຽວພັກ 15 ເທື່ອ. ໄຮ່ດຽວຫັ້ນ ໄຖແຕ່ 8 ໂມງ 11 ໂມງຈັ່ງແລ້ວ. ປາ ຄັນມັນຮ້ອນກໍບໍ່ໄດ້ ໄດ້ຮ້ອນນະບໍ່ໄດ້. ແມ່ນແນວອື່ນດອກ. ຄັນອາກາດບໍ່ຮ້ອນ ຄືມື້ວານມື້ຊືນນີ້ ຄືຢູ່ ໄດ້ຢູ່. ລຸງຈະໃຫ້ໄຖສາມໄຮ່ໃຫ້ພັກ ພັກລົດ. ແມ່ນ ພັກລົດຊະກ່ອນ ຢ້ານລົດໄປກ່ອນ ບໍ່ມີເງິນແປງ. ນ້ອງເຂີຍແປງ. ໂອ້ ບໍ່ມີເງິນຄືກັນແຫຼະ ນ້ອງເຂີຍກໍໄດ້. ຜົວທັງເມຍບໍ່ມີຂາຍ. ໂອ້ ມີຢູ່ ມີຢູ່ແຕ່ບໍ່ຫຼາຍ ບໍ່ຫຼາຍ ງ່າຍ ໂອ້. ເວົ້າງ່າຍຟັງຍາກເດ້. ບໍ່ມີເລີຍ ເປັນໄປບໍ່ໄດ້ເນາະ ບໍ່ໄດ້. ແບບນັ້ນຕິ. ອ້າວ ຊັ້ນ ຊິເຈົ້າແຮ່ງກົວເນາະ. ຜາໜຶ່ງມັນຕົກຢູ່ຈັກກ້ອນ? 10 ແລ້ວເນາະ ກົວໄດ້ 10 ເບິ່ງ ສາມ ສີ່ ຫົກ ເຈັດ ແປດ ເກົ້າ ເກົ້າ 10 ແຖວ 10 ແຖວ ໜຶ່ງ ສອງ ສາມ ສີ່ 40 ກ້ອນ. 40 ກ້ອນ. ໄລ່ເຕັມແລ້ວ ເພື່ອມັນແຕກມັນຫຍັງ. ແຖວລະຫ້າເນາະ ແຖວລະສີ່ ແຖວລະຫ້າແລ້ວ ຕັດໃສ່ນຳ ແຖວລະຫ້າແລ້ວ. ຈະເອົາຂ້າງນີ້ກ່ອນບໍ່? ຂ້າງໜ້ານີ້ ເອົາມຸມພຸ້ນ. ຕົວນີ້ຍັງຊິກໍ່ໃສ່ວົງກົບເດ້. ໂດຍ ເຮົາຈະເອົາມຸມນີ້ເດ້. ວົງກົບກໍເທົ່າໃດວະ? 80 ເຊັນບໍ່ ຫຼືວ່າເທົ່າໃດວະ? ໜຶ່ງຈຸດບໍ່? ຂ້ອຍລືມແລ້ວ. ປະມານ 80 ນີ້ແຫຼະ. ແມ່ນ 80 ຫຼືປະມານນັ້ນນະ. ຄວາມກວ້າງ ອີງຕາມມັກນ້ອຍມັກໃຫຍ່. ມັນບໍ່ໃຫຍ່ກໍເອົານ້ອຍເອົາ 70 ເອົາໄດ້ຢູ່ດອກ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກໍປິດສາກ່ອນເດີ ພໍ່ແມ່ພີ່ນ້ອງ ຂໍຢູ່ດີມີແຮງໝົດສູ່ຄູ່ສູ່ຄົນ ໂດຍ.